ວິທີປອກໝາກສຳປະລົດ ຫຼືວ່າປອກໝາກນັດເນາະ. ເຈົ້າເຄີຍປອກແບບນີ້ບໍ່? ປອກແບບນີ້ກໍງ່າຍຄືກັນເດີ. ໃກ້ໆ ໃກ້. ໃກ້ນີ້ນະ ນີ້ນະ.